ເອົາ ຄລິບນີ້ກໍຊິມາຕອບຜູ້ນີ້ເນາະ. ຕອນຂ້ອຍເຮັດຄລິບລົງໄປເຕືອນບາງບຸກຄົນທີ່ວ່າມັກເອົາຄລິບຂ້ອຍໄປຍິງໂຄສະນາຂາຍເຄື່ອງ ຫຼື ຂາຍສິນຄ້າ ແລ້ວຫວັງຢາກໄດ້ຍອດໄລ້ຍອດແຊ ເພື່ອຫວັງເອົາເງິນຈາກຢູ່ຊ່ອງເຟສບຸກ ຫຼື ຢູທູບເນາະ. ມີບາງບຸກຄົນເດີ ບໍ່ໄດ້ເວົ້າກວມລວມ. ແຕ່ວ່າຜູ້ນີ້ລາວຖາມມາວ່າ ຄັນເຮົາແຊຕໍ່ກໍຜິດບໍ່ ອ້າຍພອນວິໄລ? ບໍ່ຮູ້ຈຶ່ງຖາມເດີ. ຄຳວ່າກົດໄລ້ ກົດແຊ ກົດຕິດຕາມຂ້ອຍຫັ້ນແມ່ນບໍ່ຜິດເນາະ ຫຼືວ່າຈະເອົາຄລິບຂ້ອຍໄປລົງແບບທຳມະດາ ລົງຕິກຕອກ ລົງຕິກຕອກ ລົງເຟສທຳມະດາ ບໍ່ເປັນຫຍັງເນາະ ທຸກຄົນເນາະ ລົງໄດ້ສະດວກສະບາຍເນາະ. ຫຼາຍຄົນລົງເທົ່າໃດຍິ່ງດີ ຂອບອົກຂອບໃຈທຸກຄົນທີ່ກົດໄລ້ ກົດແຊ ແລະ ກົດຕິດຕາມ ແລ້ວເອົາຄລິບຂ້ອຍໄປລົງ ຫຼື ຫຼິ້ນແຜ່ນສຽງຂ້ອຍເນາະ. ສິ່ງທີ່ວ່າຂ້ອຍຢາກອອກມາຕັກເຕືອນນີ້ນະ ກະຍ້ອນວ່າບາງບຸກຄົນທີ່ວ່າມັກເອົາຄລິບວິດີໂອຂ້ອຍໄປຍິງໂຄສະນາຂາຍເຄື່ອງ ແລ້ວໄປລົງເຟສຂອງໂຕເອງ ຫວັງຢາກໄດ້ຍອດໄລ້ຍອດແຊ ຫວັງຢາກກິນເງິນຢູ່ໃນຊ່ອງເຟສບຸກ ຫຼື ຕິກຕອກ ແລະ ຢູ່ທາງຢູທູບເນາະ. ອັນນີ້ແມ່ນຫ້າມເດັດຂາດ ໝາຍຄູນເລີຍ ແມ່ນບໍ່ຢາກໃຫ້ເຮັດເດີພີ່ນ້ອງເດີເນາະ. ຖືກບາງບຸກຄົນໃດກໍໃຫ້ປ່ຽນເນາະ. ມີສີ່ຄົນດຽວນີ້ ຂ້ອຍລົງຄລິບໄປປຶບ ແມ່ນກຽມແລ້ວໃດເນາະ ເອົາຄລິບຂ້ອຍໄປລົງແລ້ວໃດເນາະ. ຄົນກົດໄລ້ກົດແຊກໍຫຼາຍເຕີບ ໂອ້ ທັງຄອມເມັນນີ້ເປັນໝື່ນເປັນພັນພຸ້ນໃດເນາະ. ແລ້ວກໍບາງຄົນກໍຍິງໂຄສະນາຂາຍເຄື່ອງເນາະ. ຄືລະຫວ່າງປີກາຍນີ້ ຍິງໂຄສະນາຂາຍດອກໄຟໄຕ້ແມງໄມ້ເນາະ ແນວນັ້ນກໍໄປເຮັດເນາະ. ຂ້ອຍກໍເຕືອນແລ້ວ ມິດໄປແລ້ວເນາະ. ດຽວນີ້ເລີ່ມໂປ່ງມາອີກ ເລີ່ມໂປ່ງໜໍ່ໂປ່ງແໜງ ເລີ່ມມີອີກເນາະ ເຮັດອີກ. ແຕ່ວ່າມື້ນີ້ຂ້ອຍບໍ່ເອົາມາໃຫ້ເບິ່ງ ຊ່ອງແຕ່ລະບາງບຸກຄົນເນາະ. ມື້ໜ້ານີ້ຖ້າຂ້ອຍຕັກເຕືອນແບບນີ້ແລ້ວ ຄັນຫາກບໍ່ປ່ຽນ ຫາກບໍ່ແປງ ຍັງເຮັດຄືເກົ່າອີກ ຂ້ອຍຊິເອົາຊ່ອງມັນມານີ້ ແລ້ວຂ້ອຍດ່າຢ່າຄຽດໃດເນີ. ຂ້ອຍເວົ້າຫຍັງກໍຢ່າຄຽດໃດ ຂ້ອຍເຕືອນແລ້ວບໍ່ຟັງເນາະ. ເລື່ອງທີ່ວ່າກົດໄລ້ ກົດແຊ ກົດຕິດຕາມຂ້ອຍຫັ້ນນະ ຊິເອົາຄລິບຂ້ອຍໄປລົງ ສ້າງຕະຫຼົກເຮຮາຢູ່ໃນຊ່ອງຕິກຕອກບໍ ເຟສບຸກບໍ ເລື່ອງລົງແບບທຳມະດອກທຳມະດາບໍ ຊິສ້າງສັນ ເຈົ້າກໍລົງ ຂ້ອຍກໍລົງຫັ້ນ ບໍ່ເປັນຫຍັງອັນນີ້ເນາະ. ຂ້ອຍແຮ່ງດີໃຈ ລົງຫຼາຍເທົ່າໃດແຮ່ງດີເນາະ. ແຕ່ວ່າຈຸມພວກບາງບຸກຄົນເນາະ ຜູ້ທີ່ຂ້ອຍເວົ້ານີ້ນະ ຈັ່ງເຈດຕະນາເອົາຄລິບຂ້ອຍໄປລົງ ສ້າງຍອດໄລ້ຍອດແຊ ໄດ້ເງິນຈາກຢູທູບ ຈາກຢູ່ຕິກຕອກ ແລະ ເຟສບຸກແທ້ໆ ແລ້ວກໍຍິງໂຄສະນາຂາຍສິນຄ້າຂອງຕົວເອງເນາະ. ອັນນີ້ແຫຼະຂ້ອຍບໍ່ມັກເນາະທຸກຄົນ. ກ່ອນຈະເຮັດຫຍັງໃຫ້ຄິດເບິ່ງດີໆເນາະ. ກໍໄດ້ຮັບຄຳອະນຸຍາດຈາກຂ້ອຍກ່ອນເນາະ ຈະເຮັດເນາະ. ຂ້ອຍໃຫ້ເອົາລົງກໍເອົາລົງ ຂ້ອຍໃຫ້ຍິງໂຄສະນາກໍຍິງໂຄສະນາເນາະ. ອັນນີ້ລະວ່າບໍ່ສາມບໍ່ສີ່ເດີ ໄປຍິງໂຄສະນາຂາຍສິນຄ້າຂອງຕົວເອງ ເອົາຄລິບຜູ້ອື່ນໂດຍບໍ່ໄດ້ຮັບຄຳອະນຸຍາດ. ພວກເຈົ້າເດເວົ້າແນວໃດ? ມັນກໍຖືກແລ້ວບໍແບບນີ້? ຄືເພງເຮົານີ້ນະ ທຸກມື້ນີ້ ຄັນເຮົາວ່າຊິແຕ່ງເພງເນາະ ຫຼືວ່າຈະຮ້ອງເພງຜູ້ອື່ນ ຍັງໄດ້ຮັບຄຳອະນຸຍາດລິຂະສິດຂອງເຈົ້າຂອງເພງເນາະ ເຮົາຈັ່ງເຮັດໄດ້ ເຮົາຈັ່ງຮ້ອງໄດ້ ເຮົາຈັ່ງແຕ່ງໄດ້ເນາະ. ແນ່ ເຫັນບໍ່? ອັນນີ້ເຮົານະເປັນເຈົ້າຂອງນະ ຢາກເຮັດຫຍັງກໍເຮັດ ຢາກຍິງໂຄສະນາກໍຍິງເນາະ ຢາກເອົາໄປລົງຈະວ່າແນວໃດກໍວ່າເນາະ. ໄດ້ຮັບຄຳອະນຸຍາດຈາກເຮົາແລ້ວບໍ່? ເຮົາໃຫ້ຄຳອະນຸຍາດແລ້ວບໍ່ ຈັ່ງເອົາໄປລົງເນາະ? ອັນນີ້ແມ່ນໝາຍຄູນເລີຍ ຖືກບາງບຸກຄົນໃດໃຫ້ປ່ຽນ ຢ່າເຮັດເທື່ອໜ້າເນາະ. ຄັນບໍ່ຢາກໃຫ້ຂ້ອຍເວົ້າ ບໍ່ຢາກໃຫ້ຂ້ອຍວ່າ ບໍ່ຢາກໃຫ້ຂ້ອຍດ່າ ບໍ່ຢາກໃຫ້ຂ້ອຍປະຈານເດີ. ເອົາ ສ່ຳນີ້ແຫຼະທຸກຄົນເນາະ ເລື່ອງລົງເຟສລົງລາຍ ກົດໄລ້ກົດແຊບໍ ຈັ່ງຊີ້ ບໍ່ຜິດເດີ ບໍ່ຜິດ ບໍ່ຜິດຫຍັງທັງນັ້ນເນາະ. ລົງໄດ້ສະບາຍ ເອົາຄລິບຂ້ອຍໄປລົງຕິກຕອກ ລົງເຟສບຸກ ລົງຢູທູບບໍ ແລ້ວແຕ່ພວກເຈົ້າເຮັດຄວາມສ້າງສັນ ເຮັດຕະຫຼົກຕໍ່ຄລິບຂ້ອຍ ຕັດຕໍ່ໃສ່ບໍ ຫຼືແນວໃດກໍແລ້ວແຕ່ຂອງພວກເຈົ້າເນາະ ເຮັດໄດ້ສະບາຍ. ແຕ່ວ່າຂ້ອຍເວົ້ານີ້ ເວົ້າບາງບຸກຄົນທີ່ວ່າແນວຄິດບໍ່ດີເນາະ ເອົາຄລິບຂ້ອຍໄປລົງ ສ້າງຍອດໄລ້ຍອດແຊ ແລ້ວຫວັງວ່າຈະຂາຍສິນຄ້າຂອງຕົວເອງເນາະ ເອົາໄປຍິງໂຄສະນາ ຢ່າຫາເຮັດເນາະເດີ. ເອົາ ສ່ຳນີ້ລະ.